ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ້. ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວລະເນາະ. ເຊິ່ງມື້ນີ້ເນາະທຸກຄົນ ເປັນຈັ່ງໃດສະພາບອາກາດທາງບ້ານພີ່ໆ FC ບໍ່ວ່າແຕ່ຝັ່ງໄທຝັ່ງລາວເດີ້ເນາະ. ເພາະວ່າມື້ນີ້ເປັນທາງຝັ່ງລາວຢູ່ບ້ານສາວເກັດແກ້ວເນາະທຸກຄົນ ຕອນນີ້ຝົນຕົກແຕ່ເຊົ້າພຸ້ນ ແລ້ວກໍຟ້າຄຶ້ມ ແບບບໍ່ມີແດດເລີຍມື້ນີ້ເນາະ. ຝົນຍິບໆໆໆຢູ່ຕະຫຼອດຫັ້ນນະ. ບ້ານພີ່ໆ FC ເປັນຈັ່ງໃດທຸກຄົນ ຄອມເມັນບອກໄດ້ ແດດອອກບໍ່ ຫຼືວ່າຈັ່ງໃດເນາະ. ຕອນນີ້ກໍເວລາປະມານຈະບໍ່ຄ່ຳປານໃດທຸກຄົນ ປະມານ 2 ໂມງເນາະທຸກຄົນເນາະ 2 ໂມງວ່າຊັ້ນເນາະທຸກຄົນເນາະ. ຕອນນີ້ເນາະ ມື້ນີ້ເນາະ ສາວເກັດແກ້ວກໍມີເລື່ອງລາວ ແລະ ກໍຂ່າວດີໆ ທີ່ຈະເອົາມານຳສະເໜີໃຫ້ກັບພີ່ໆ FC ໄດ້ຮັບໄດ້ຊົມກັນເຊັ່ນເກົ່າເຊັ່ນເຄີຍເນາະ. ຈະມີເນາະທຸກຄົນ ຄລິບວິດີໂອທີ່ສາວເກັດແກ້ວຈະມານຳສະເໜີມື້ນີ້ກໍຈະເປັນສາວຕ່າງຊາດເນາະທຸກຄົນ ທີ່ວ່າໄປຟັງທຳມະຢູ່ທີ່ປະເທດໄທ ແລ້ວກໍແບບໄດ້ຖືກພະໄທສອນຊີ້ນະທຸກຄົນ ຫຼືວ່າໄດ້ຟັງທຳມະແລ້ວແບບເຖິງກັບແບບພາກັນໄຫ້ຫັ້ນນະທຸກຄົນ ພາກັນຮ້ອງໄຫ້ຫັ້ນນະທຸກຄົນ. ຊຶ່ງແບບໜ້າຈະແບບ ເພິ່ນໜ້າຈະແບບອີ່ມອົກອີ່ມໃຈໃນທຳມະທີ່ພະໄທເພິ່ນໄດ້ສອນເນາະທຸກຄົນ. ແລ້ວເພິ່ນກໍ ບາງຄົນກໍໜ້າຈະມີເລື່ອງແບບວ່າ ມີເລື່ອງທຸກໃຈ ຄຽດເລື່ອງງານເອີຍ ເລື່ອງຄອບຄົວເອີຍ ຈັ່ງຊີ້ຫັ້ນນະທຸກຄົນ ກໍເລີຍມີຄວາມທຸກໃຈ ກໍເລີຍໄດ້ມາຟັງທຳມະຂອງວັດໃນໄທຫັ້ນແຫຼະເນາະທຸກຄົນເນາະ. ແລ້ວກໍມີຄວາມແບບຊຶ້ງໃຈ ແລ້ວກໍພາກັນຮ້ອງໄຫ້ເນາະທຸກຄົນເນາະ. ເລື່ອງລາວຈະເປັນຈັ່ງໃດ ຈຶ່ງເຮັດໃຫ້ເພິ່ນຮ້ອງໄຫ້ ຟັງຄວາມແບບໃດທຸກຄົນ ດຽວເຮົາຈະໄປເບິ່ງຄລິບວິດີໂອໄປພ້ອມໆກັນເນາະວ່າ ການທີ່ເພິ່ນມາຟັງທຳມະໃນປະເທດໄທ ແລ້ວສຳລັບຝຣັ່ງທີ່ມານີ້ທຸກຄົນເນາະ ເພິ່ນຈະມາທ່ອງທ່ຽວໃນປະເທດໄທ ແລ້ວກໍໄດ້ເຂົ້າຟັງທຳມະນັ້ນເອງທຸກຄົນ. ດຽວເຮົາໄປເບິ່ງຄລິບວິດີໂອກັນເຕັມໆ ແຕ່ວ່າຄລິບວິດີໂອນີ້ສາວເກັດແກ້ວກໍບໍ່ສາມາດທີ່ຈະເປີດສຽງໄດ້ເນາະທຸກຄົນ. ສາວເກັດແກ້ວຈະພາທຸກຄົນໄປເບິ່ງ ແລ້ວກໍໂອ້ລົມກັນໃນຄລິບວິດີໂອນັ້ນເລີຍເນາະ ໄປກັນເລີຍ. ມາທຸກຄົນ ມາເລີ່ມກັນຄລິບແລກ. ທຸກຄົນເຄີຍໄດ້ເຫັນຄລິບແບບນີ້ຫຼືຍັງ? ເຊິ່ງສາວເກັດແກ້ວໄດ້ເຫັນແລ້ວ ສາວເກັດແກ້ວຍັງຮູ້ສຶກນ້ຳຕາໄຫຼທຸກຄົນເນາະ. ນັ້ນກໍຄືຄລິບວິດີໂອທີ່ສາວຕ່າງຊາດ ເພິ່ນເປັນຝຣັ່ງເນາະທຸກຄົນ ມາຟັງທຳມະຢູ່ທີ່ທາງວັດປະເທດໄທ. ຫຼັງຈາກທີ່ພະອາຈານ ຫຼືວ່າຄູບາເພິ່ນສອນທຳມະໃຫ້ສາວຕ່າງຊາດເພິ່ນແລ້ວ ກະມີການໄຫ້ນ້ຳຕາໄຫຼ ແລ້ວເວລາເພິ່ນນັ່ງຢູ່ ເພິ່ນກະແບບ ນີ້ກະເປັນການນົບເນາະທຸກຄົນ ໄດ້ຟັງທຳມະຈັ່ງຊີ້ນະທຸກຄົນ. ໂອ້ໂຫເນາະທຸກຄົນ ແລ້ວເພິ່ນກະມີການຖ່າຍຮູບກັນແດ່ ຄລິບວິດີໂອນີ້ກະໄຫ້ ແຕ່ລະຄົນ ແລ້ວກະເມື່ອໄດ້ຟັງພະອາຈານສອນ ແລ້ວກະໄຫ້ເລີຍທຸກຄົນເນາະ. ສົງໄສເພິ່ນກະຈະມີຄວາມທຸກໃນອົກໃນໃຈເນາະທຸກຄົນ ກະເລີຍແບບມີການຮ້ອງໄຫ້ກັນອອກມາ ແລ້ວກະມີການນົບອີກ ທຸກຄົນຮ້ອງໄຫ້ ແລ້ວກະແບບ ຢ່າງເຊັ່ນຄລິບນີ້ທຸກຄົນລະບາຍຊີ້ນະ ພະອາຈານເພິ່ນກະຈະນະສອນແບບ ດີທະ ແບບຊວນນັ່ງສະມາທິສວດມົນ ເພື່ອເຮັດໃຫ້ໃຈເຢັນໃຈສະຫງົບຂຶ້ນເນາະທຸກຄົນເນາະ ຜ່ອນຄາຍໄປ. ມີທັງຜູ້ຍິງຜູ້ຊາຍເນາະທຸກຄົນ ສ່ວນຫຼາຍຈະເປັນຄົນຕ່າງຊາດເນາະທຸກຄົນ ທີ່ວ່າເຂົ້າວັດນີ້ເນາະທຸກຄົນ. ໂອ້ໂຫ ຜູ້ຍິງຜູ້ຊາຍບາດເພິ່ນແບບນົບເລີຍຈັ່ງຊີ້ນະທຸກຄົນ ເພາະວ່າອີ່ມອົກອີ່ມໃຈ ຜ່ອນຄາຍແລ້ວນະທຸກຄົນ. ບໍ່ວ່າແຕ່ຜູ້ຍິງຜູ້ຊາຍເລີຍໄຫ້ ເພິ່ນກະແບບປອດໄພ ອີ່ມອົກອີ່ມໃຈ ເພິ່ນກະໄດ້ໄຫ້ເນາະທຸກຄົນເນາະ. ໂອ້ໂຫ ສາວເກັດແກ້ວເຫັນແລ້ວກະຊຶ້ງໃຈນຳເດ້ພີ່ນ້ອງ. ໂອ້ໂຫ ພະອາຈານເພິ່ນກະໜ້າຈະເອົາທິຊູໃຫ້ເນາະທຸກຄົນ ຫຼືວ່າຄົນຝຣັ່ງເຂົາບໍ່ມີສາສະໜາພຸດບໍ່ ເພາະວ່າເພິ່ນເຄີຍໄດ້ເດີນທາງມາໄກເນາະທຸກຄົນເນາະ. ຄືວ່າແຫຼະທຸກຄົນເນາະ ເຊື່ອຖື ບາງຄົນກະເຊື່ອຖືສາສະໜາພຸດເນາະ ເພາະວ່າປັດຈຸບັນມີຫຼາຍສາສະໜາແຮງແນ່. ຜູ້ນີ້ກະເປັນຝຣັ່ງທຸກຄົນເນາະທຸກຄົນ ເພິ່ນກະໄຫ້ເນາະທຸກຄົນເນາະ. ໂອ້ໂຫ ໜ້າຈະແບບ But happy to be here. Thank you. ຂອບຄຸນ ໜ້າຈະເພິ່ນອະທິບາຍແບບຄວາມທຸກບໍ່ເນາະທຸກຄົນເນາະ. ແລ້ວກໍໄຫ້ທຸກຄົນເນາະ. ໂອ້ໂຫ ແລ້ວກໍມີການກາບອີກ ອີຕົນເພິ່ນເດ້ເນາະທຸກຄົນເນາະ. ແນ່ ຄລິບວິດີໂອນີ້ກໍໄຫ້ອີກແລ້ວ. ໂອ້ໂຫ ໂອ້ ໜ້າຈະແບບ ເນາະທຸກຄົນ ສັນຮູ້ສຶກເຊິ່ງຈິດວິນຍານ ແລະ ຈິດໃຈຂອງສັນ ມັນເປີດກວ້າງ ແລະ ສັນຕ້ອງຮ້ອງໄຫ້. ໜ້າຈະແບບ ເປີດ ຮູ້ສຶກອີ່ມໃຈທຸກຄົນ ເປີດກວ້າງໃນສິ່ງທີ່ອຶດອັດໃນໃຈເນາະທຸກຄົນ ກໍເລີຍໄດ້ເຫັນຄລິບ ໄປຟັງທຳມະຈັ່ງຊີ້ຫັ້ນນະພີ່ນ້ອງ. ຄືວ່າແຫຼະ ໄປວັດເນາະທຸກຄົນເນາະ ແລ້ວກໍມີການ ເມື່ອເຮົາເຈີມໍລະສຸມອີ່ຫຍັງໜັກໆ ເຮົາກໍຢາກໄປພັກຜ່ອນ ໄປຜ່ອນຄາຍ ໄປນັ່ງສະມາທິ ເພື່ອໃຫ້ເຮົາໄດ້ຢູ່ກັບຕົວເອງເນາະທຸກຄົນ. ຟັງສຽງນົກ ສຽງທຳມະຈັ່ງຊີ້ຫັ້ນນະທຸກຄົນ ສຽງເພິ່ນສອນ ສຽງເພິ່ນເທດຈັ່ງຊີ້ເນາະທຸກຄົນ. ເປັນຕາອີ່ຕົນ ເໜື່ອຍກໍກັບມາຫາ. ໂອ້ໂຫ ທຸກຄົນ ແຖມພະອາຈານເພິ່ນກໍຍັງໃຈດີເດ້ທຸກຄົນເນາະ ເອົາທິຊູໃຫ້ເຊັດນ້ຳຕາຕະຫຼອດອີກດ້ວຍ. ມີການກອດລາ ແລ້ວກໍຖ່າຍຮູບນຳ ນີ້ກໍໄຫ້ອີກແລ້ວເນາະທຸກຄົນເນາະ. ໂອ້ໂຫ ທຸກຄົນ ເປັນພາບທີ່ວ່າ ສາວເກັດແກ້ວເຫັນແລ້ວກໍອົດຈະແບບຊຶ້ງນຳບໍ່ໄດ້ເນາະທຸກຄົນ. ກໍເປັນພາບວິດີໂອທີ່ເດີນທາງມາໄກເອງຈິງໆເນາະ. ຂອບຄຸນມາກໆ. ໂອ້ໂຫ ໃຫ້ພາບບັນລະຍາຍແລ້ວເນາະທຸກຄົນ. ສາວເກັດແກ້ວກໍບໍ່ສາມາດອະທິບາຍໄດ້ຫຼາຍແຮງ ນີ້ກໍຄືກັນເຊັ່ນກັນ. ໜ້າຈະແມ່ນແບບອອກມາຈາກວັດແລ້ວທຸກຄົນຮູ້ສຶກແບບອີ່ມອົກອີ່ມໃຈແຮງເດ້ເນາະທຸກຄົນເນາະ. ແລ້ວເພິ່ນກໍທັງໄຫ້ທັງຍິ້ມທັງແບບອີ່ມໃຈ ຫຼືວ່າແບບປື້ມສຸດໆຈັ່ງຊີ້ຫັ້ນນະທຸກຄົນ. ກໍຄືຊິແບບສະບາຍໃຈແຮງຈັ່ງຊີ້ຫັ້ນນະ. ໂອ້ໂຫ ເພິ່ນກໍຍັງເວົ້າ ແລ້ວກໍຍັງເຊັດນ້ຳຕາຕະຫຼອດເລີຍເນາະທຸກຄົນເນາະ. ແບບເຂົ້າໃຈຄວາມຮູ້ສຶກເນາະທຸກຄົນ ເວລາທີ່ເຮົາແບບມີຄວາມທຸກໃນໃຈນະ. ນີ້ ສັນຮູ້ສຶກມີຄວາມສຸກ ເຕັມໄປດ້ວຍຄວາມສຸກ. ຂອບຄຸນ ຂອບຄຸນມາກໆ. ໂອ້ຍ ດີໃຈນຳເນາະພີ່ນ້ອງ ແລະເພິ່ນກໍໄດ້ມາປົດ. ໂອ້ໂຫ ເປັນຈັ່ງໃດກັນແດ່ເນາະທຸກຄົນເນາະ ຫຼັງຈາກໄດ້ເບິ່ງຄລິບວິດີໂອກັນແລ້ວເນາະ ພີ່ໆ FC ເນາະ ກໍຄືແບບ ກໍເສົ້າໄປນຳເພິ່ນແຫຼະເນາະ ຫຼັງຈາກທີ່ວ່າເພິ່ນກໍແບບມີຄວາມທຸກໃຈເນາະທຸກຄົນເນາະ ຫຼາຍໆຢ່າງຫັ້ນແຫຼະເນາະທຸກຄົນ. ເມື່ອໄດ້ພົບວັດ ເຫັນວັດ ມາຟັງພຸດທະເຈົ້າເພິ່ນສອນ ແລ້ວກໍຮູ້ສຶກໂລ່ງ ຮູ້ສຶກສະບາຍໃຈໄປນຳຈັ່ງຊີ້ຫັ້ນນະທຸກຄົນ. ສາວເກັດແກ້ວກໍເປັນຄົນໜຶ່ງທີ່ເວລາເຮົາມີຄວາມຄຽດ ແບບຄວາມຄຽດ ຄວາມບໍ່ສະບາຍໃຈ ຢາກໄປນັ່ງຄົນດຽວ ຫຼືວ່າຢາກໄປນັ່ງຟັງເທດຟັງທຳ ຟັງທຳມະ ໄປຖວາຍສັງຄະທານ ຫຼືວ່າຜູ້ທີ່ເຮົາສາມາດລະບາຍໃຫ້ເຮົາຟັງໄດ້ຊີ້ນະທຸກຄົນ ວ່າຊີວິດເປັນແນວໃດຊີ້ນະທຸກຄົນເນາະ. ແລ້ວກໍແບບ ຫຼັງຈາກນັ້ນເຮົາກໍຊິຮູ້ສຶກຈັ່ງໃດ ຮູ້ສຶກປອດໄພ ຮູ້ສຶກໂລ່ງໃຈຫຼາຍຂຶ້ນຈັ່ງຊີ້ເນາະທຸກຄົນ. ສາວເກັດແກ້ວກໍເປັນແບບນີ້ແຫຼະ ຄົນຕ່າງຊາດກໍຄືຊິຄືກັນເນາະທຸກຄົນ ວ່າເພິ່ນກໍຈະເປັນຄືກັນ ເພາະວ່າບາງຄົນກໍບໍ່ທັນເຄີຍມາຮອດວັດ ຫຼືວ່າເພິ່ນກໍເລີຍຫາວັດນີ້ຄັ້ງແລກ ຫຼືວ່າບາງຄົນເປັນຄັ້ງທີສອງ ເປັນຄັ້ງທີສາມ ເປັນຄັ້ງທີສີ່ເນາະ ແລະແບບໄດ້ມາແລ້ວຮູ້ສຶກແບບສະບາຍອົກສະບາຍໃຈ ເພິ່ນກໍຮູ້ສຶກປອດໄພເນາະທຸກຄົນເນາະ ແລ້ວກໍມີຄວາມແບບອີ່ມອົກອີ່ມໃຈເນາະທຸກຄົນ ມີຄວາມສຸກຈັ່ງຊີ້ນະທຸກຄົນ. ກໍຢ່າງເຊັ່ນເຮົາແບບມີຄວາມບໍ່ສະບາຍໃຈເນາະທຸກຄົນເນາະ ແລ້ວກໍແບບຖ້າເຮົາໄດ້ລະບາຍ ແລ້ວແບບໄດ້ໄປທຳບຸນ ຮູ້ສຶກວ່າອີ່ມອົກອີ່ມໃຈແທ້ທຸກຄົນເນາະ. ເອົາລະເນາະ ພີ່ໆ FC ເນາະ ມີຄວາມຄິດເຫັນຈັ່ງໃດ ມີໃຜແບບເປັນຄືສາວເກັດແກ້ວບໍ່ ກໍສາມາດຄອມເມັນມາໂອ້ລົມກັນໄດ້ເນາະທຸກຄົນເນາະ ມາໂອ້ລົມກັນໄດ້ເນາະທຸກຄົນເນາະ. ເອົາລະເນາະ ຄລິບວິດີໂອນີ້ເນາະ ສາວເກັດແກ້ວກໍຈະໄດ້ຂໍຈົບພ ລິບວິດີໂອພຽງເທົ່ານີ້ນັ້ນເອງທຸກຄົນ. ຂອບໃຈພີ່ໆ FC ທຸກຄົນ ຜູ້ໃດທີ່ຕິດຕາມຄລິບວິດີໂອສາວເກັດແກ້ວແຕ່ຕົ້ນຈົນຈົບ ກໍຂອບຄຸນຫຼາຍໆຈ້າ ແລ້ວກໍຝາກເຊັ່ນເກົ່າເຊັ່ນເຄີຍ ກົດໄລ ກົດແຊ ກົດຕິດຕາມດ້ວຍ. ຮັກພີ່ໆ FC ທຸກຄົນຈ້າ.